ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຂ່າວດ່ວນ Channel. ເນັດໄອດອລໝວຍ ຖືກເຈົ້າໜ້າທີ່ກັກຕົວແລ້ວ ຂໍ້ຫາເຄື່ອນໄຫວໂຄສະນາຕໍ່ຕ້ານ. ເຫດການໃນວັນທີ 12 ກັນຍາ 2019 ເຈົ້າໜ້າທີ່ຮັກສາຄວາມສະຫງົບແຂວງຈຳປາສັກ ເມືອງໂພນທອງ ໄດ້ກັກຕົວນາງ ຫ້ວຍເຮືອງ ໄຊຍະບູລີ ອາຊີບຄ້າຂາຍ ຢູ່ບ້ານສະເຫຼົ່າ ເມືອງໂພນທອງ ແຂວງຈຳປາສັກ ເພື່ອດຳເນີນຄະດີຕາມກົດໝາຍ ຍ້ອນຜູ້ກ່ຽວໄດ້ເຄື່ອນໄຫວໂຄສະນາຕ້ານ ສປປ ລາວ ຜ່ານສື່ສັງຄົມອອນລາຍ. ອີງຕາມການປະມວນກົດໝາຍອາຍາ ມາດຕາ 117 ລະບຸວ່າ ບຸກຄົນໃດຫາກໄດ້ໂຄສະນາໃສ່ຮ້າຍປ້າຍສີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບິດເບືອນແນວທາງຂອງພັກ ແລະ ນະໂຍບາຍຂອງລັດ, ປ່າວຂ່າວອະກຸສົນ, ເຮັດໃຫ້ມີຄວາມວຸ່ນວາຍດ້ວຍການເວົ້າ, ການຂຽນ, ການພິມ, ໜັງສືພິມ, ຮູບເງົາ, ວິດີໂອ, ຮູບພາບ, ເອກະສານ, ສື່ອີເລັກໂທຣນິກ ຫຼື ຮູບການອື່ນໆ ທີ່ມີເນື້ອໃນຕ້ານສາທາລະນະປະຊາທິປະໄຕ ປະຊາຊົນລາວ ເພື່ອເຮັດໃຫ້ອຳນາດແຫ່ງລັດອ່ອນເພຍ, ຈະຖືກລົງໂທດຕັດສິນອິດສະຫຼະພາບແຕ່ 1 ປີ ຫາ 5 ປີ ແລະ ຈະຖືກປັບໃໝແຕ່ 5 ລ້ານກີບ ເຖິງ 20 ລ້ານກີບ. ເຈົ້າໜ້າທີ່ຮັກສາຄວາມສະຫງົບເມືອງດັ່ງກ່າວໄດ້ກ່າວວ່າ ການກັກຕົວຜູ້ກ່ຽວໃນຄັ້ງນີ້ແມ່ນໄດ້ຮັບຄຳເຫັນດີຈາກອົງການໄອຍະການທ້ອງຖິ່ນ ແລະ ປະຕິບັດຕາມຂະບວນຍຸຕິທຳຂອງລາວຢ່າງຄົບຖ້ວນ. ນອກຈາກນີ້, ການກະທຳຂອງຜູ້ກ່ຽວຍັງຜິດຕໍ່ດຳລັດສະບັບເລກທີ 327 ວ່າດ້ວຍການຄຸ້ມຄອງຂໍ້ມູນຂ່າວສານຜ່ານອິນເຕີເນັດ ເປັນຕົ້ນມາດຕາ 10 ກ່ຽວກັບເນື້ອໃນທີ່ບໍ່ອະນຸຍາດ ເຊັ່ນ ຂໍ້ 2 ບໍ່ອະນຸຍາດໃຫ້ຍຸຍົງ ແລະ ສົ່ງເສີມການເຄື່ອນໄຫວທີ່ເປັນການກໍ່ການຮ້າຍ, ຄາດຕະກຳ ແລະ ປັ່ນປ່ວນສັງຄົມ ແລະ ຂໍ້ 6 ຫ້າມເຜີຍແຜ່ຂໍ້ມູນຂ່າວສານທີ່ບໍ່ຖືກຕ້ອງ ແລະ ບິດເບືອນຄວາມຈິງ ແລະ ມາດຕາ 16 ຂໍ້ຫ້າມຄື ນຳສະເໜີ, ສົ່ງ ແລະ ສົ່ງຕໍ່ຂໍ້ມູນຂ່າວສານທີ່ມີເນື້ອໃນຕາມທີ່ໄດ້ກຳນົດໄວ້ໃນມາດຕາ 10. ນັບແຕ່ໄພພິບັດນ້ຳຖ້ວມເກີດຂຶ້ນຢູ່ພາກກາງ ແລະ ພາກໃຕ້ເປັນຕົ້ນມາ, ຜູ້ກ່ຽວໄດ້ປ່ອຍຂໍ້ຄວາມໂຄສະນາຢ່າງຕໍ່ເນື່ອງ ທີ່ສ້າງຄວາມເຂົ້າໃຈຜິດ ແລະ ປັ່ນປ່ວນສັງຄົມ, ຊຶ່ງສວນທາງກັບຄວາມເອົາໃຈໃສ່ຂອງລັດຖະບານ ໃນການແກ້ໄຂຜົນຮ້າຍຂອງໄພພິບັດ ແລະ ການໃຫ້ຄວາມຊ່ວຍເຫຼືອບັນເທົາທຸກສຸກເສີນແກ່ປະຊາຊົນຢ່າງບໍ່ລົດລະຕະຫຼອດເວລາ. ຕາມທີ່ໄດ້ຊາບ, ອຳນາດການປົກຄອງທ້ອງຖິ່ນກໍໄດ້ຕັກເຕືອນ ແລະ ສຶກສາອົບຮົມຜູ້ກ່ຽວຫຼາຍຄັ້ງແລ້ວໃນເວລາຜ່ານມາ, ແຕ່ຜູ້ກ່ຽວຍັງສືບຕໍ່ເຄື່ອນໄຫວໂຄສະນາທີ່ຜິດກົດໝາຍ.